ປກສ ເມືອງຈັນທະບູລີ ຈະຈັດວາງກຳລັງ 14 ຈຸດ ຮັກສາຄວາມສະຫງົບປອດໄພໃນງານບຸນປີໃໝ່ລາວ. ວັນທີ 12 ເມສາ 2026 ສະຫາຍພັນໂທ ພອນໃຈ ພາມຸງຄຸນ ຫົວໜ້າກອງບັນຊາການ ປກສ ເມືອງຈັນທະບູລີ ນະຄອນຫຼວງວຽງຈັນ ໄດ້ໃຫ້ສຳພາດຕໍ່ສື່ມວນຊົນ ກ່ຽວກັບຄວາມພ້ອມຮັກສາຄວາມເປັນລະບຽບຮຽບຮ້ອຍ ແລະ ຄວາມສະຫງົບປອດໄພ ໃຫ້ແກ່ງານສະເຫຼີມສະຫຼອງບຸນປີໃໝ່ລາວ ພ.ສ. 2569 ປະຈຳປີ 2026 ວ່າ ການຈັດວາງກຳລັງເຂົ້າແຕ່ລະຈຸດປ້ອງກັນໃນແຕ່ລະວັນ 14 ຫາ 16 ເມສາ 2026 ເອົາກຳລັງເຂົ້າເວລາ 7 ໂມງໃນ 14 ຈຸດດັ່ງນີ້: 1. ຈຸດພື້ນທີ່ບໍລິເວນຫາດດອນຈັນ 10 ສະຫາຍ. 2. ເຂດບໍລິເວນຄຸ້ມເມືອງເກົ່າ ສວນສະຫຼອງໄຊ ສວນເຈົ້າອະນຸວົງ 20 ສະຫາຍ. 3. ວັດສີສະເກດ 10 ສະຫາຍ. 4. ວັດອົງຕື້ 10 ສະຫາຍ. 5. ເຂດສວນນ້ຳພຸ 10 ສະຫາຍ. 6. ຖະໜົນແຫ່ງບຸນ 6 ສະຫາຍ. 7. ຖະໜົນສາມແສນໄທ 52 ສະຫາຍ. 8. ຈຸດຈັດງານເຂດຜາມໄຊແຄມຂອງ 18 ສະຫາຍ. 9. ຈຸດຈັດງານເຂດຫໍວັດທະນະທຳ 12 ສະຫາຍ. 10. ຈຸດຈັດງານເຂດຂ້າງສະໜາມກິລາເຈົ້າອະນຸວົງ 12 ສະຫາຍ. 11. ປະຈຳກອງບັນຊາການ 32 ສະຫາຍ. 12. ປະຈຳການ ປກສ ກຸ່ມບ້ານທັງໝົດຫ້າກຸ່ມ 56 ສະຫາຍ. 13. ປະຈຳການສະຖານີຮັບແຈ້ງເຫດສອງສະຖານີ 12 ສະຫາຍ. 14. ກຳລັງຈະລາຈອນເຮັດໜ້າທີ່ລະບາຍການສັນຈອນຕາມເສັ້ນທາງ 46 ສະຫາຍ ແລະ ຄອຍເຫດແປດສະຫາຍ. ສະເພາະວັນທີ 14 ເມສາ 2026 ໄດ້ມີການນຳຂັ້ນສູງມາຮ່ວມພິທີທາງສາສະໜາທີ່ວັດອົງຕື້, ວັດສີສະເກດ ແລະ ພິທີແຫ່ພະພຸດທະຮູບໄປຕາມເສັ້ນທາງເສດຖາທິລາດທາງລ່ອງ ຫາໄຟແດງນະຄອນບານ, ລ້ຽວຊ້າຍຫາໄຟແດງທາດດຳ, ລ້ຽວຊ້າຍຂຶ້ນມາຕາມເສັ້ນທາງສາມແສນໄທ ຮອດໄຟແດງສີຫອມ, ລ້ຽວຊ້າຍມາຫາໄຟແດງຫຼັກ 1 ແລະ ລ່ອງລົງຕາມເສັ້ນທາງເສດຖາທິລາດ ແລ້ວຄືນເຂົ້າວັດ. ນອກຈາກບັນຈຸກຳລັງໃສ່ແຕ່ລະຈຸດແລ້ວ, ຍັງຈະໄດ້ຈັດວາງກຳລັງເຈົ້າໜ້າທີ່ໃສ່ແຕ່ລະຈຸດໃນສາມແຍກ, ສີ່ແຍກ, ໂດຍສະເພາະແມ່ນກຳລັງຈະລາຈອນຕາມເສັ້ນທາງທັງການນຳຜ່ານ ແລະ ຂະບວນແຫ່ພະພຸດທະຮູບຜ່ານ.